ຮູ້ຈັກຊື່ລາວແລ້ວບໍ່? FC ເພິ່ນເດ້ບໍ່ຮູ້ບັດນີ້ ຍັງ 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 ເນາະ. ນ້ອງຊື່ຈັ່ງໃດນ້ອງຫຼ້າ? ຊື່ອີນ້ອຍ. ອີນ້ອຍ. ແມ່ນ. ຊື່ນ້ອຍ. ພາສາບ້ານໆເນາະ ເອີ້ນກັນນະ ເອີ້ນວ່າອີນ້ອຍ. ລູກສາວດຽວຫຼືລູກສາວຈັກຄົນ? ຄົນດຽວນັ້ນແຫຼະ. ໝາຍລູກສາວຫຼ້າກໍຢູ່ນີ້ ລູກສາວກົກກໍຢູ່ນີ້ດ້ວຍ. ແມ່ນ. ເປັນ ລູກສາວຊົນເຜົ່າ ຊົນເຜົ່າມັງກອງ. ຄັ້ງແລກທີ່ເຫັນເນາະ. ສະບາຍດີອາຈານນຳເດີ ເພາະວ່າເຫັນກ້ອງເດີ. ອາຈານຄຳ ໂດຍ ສະບາຍດີທັງນ້ອງພ້ອມ ພີ່ນ້ອງເອີຍ. ສະບາຍດີນ້ອງນຳ. ເປັນຫຼານເພິ່ນວ່າຊັ້ນ ຫຼານອາຈານຄຳ. ຫຼານແທ້ໆນີ້ບໍ່? ຫຼານແທ້. ຫຼານທາງເມຍບໍ່ ຫຼືວ່າຫຼານເຈົ້າ? ຫຼານທາງເມຍ ພີ່ນ້ອງທາງເມຍ. ຮູ້ຈັກຊື່ລາວແລ້ວບໍ່? FC ເພິ່ນເດ້ບໍ່ຮູ້ບັດນີ້ ຍັງ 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 ເນາະ. ນ້ອງຊື່ຈັ່ງໃດນ້ອງຫຼ້າ? ຊື່ອີນ້ອຍ. ອີນ້ອຍ. ແມ່ນ. ຊື່ນ້ອຍ. ພາສາບ້ານໆເນາະ ເອີ້ນກັນນະ ເອີ້ນວ່າອີນ້ອຍ. ລູກສາວດຽວຫຼືລູກສາວຈັກຄົນ? ຄົນດຽວນັ້ນແຫຼະ. ໝາຍລູກສາວຫຼ້າກໍຢູ່ນີ້ ລູກສາວກົກກໍຢູ່ນີ້ດ້ວຍ. ແມ່ນ. ເປັນທັງຫຼ້າເປັນທັງກົກບາດນີ້ ພີ່ນ້ອງເອີຍ. ເປັນຜູ້ສາວໂສດບໍ່ນ້ອງ? ໂສດ. ເຮັດຫຍັງຢູ່ແຕ່ລະມື້ ຫາເງິນຫາຄຳໄດ້ຢູ່ບ້ານ? ຈະເຮັດວຽກໄປໄຮ່ໄປນາ. ໂອ້ຍ ໄປໄຮ່ໄປນາ. ແມ່ນ. ບໍ່ໄດ້ໄປຫາເງິນເນາະ ໄປໄຮ່ໄປນາປູກມັນບໍ່? ໄປປູກຢູ່. ໄປປູກມັນ. ອາຊີບເນາະ ອາຊີບຫຼັກໆຄືປູກມັນ. ແມ່ນ. ມີຜູ້ບ່າວບໍ່ ນ້ອງນ້ອຍ? ບໍ່ມີ. ຍັງບໍ່ມີເນາະ. ຢາກມີຢູ່ບໍ່ຜູ້ບ່າວນະ? ຢາກມີ ຢາກຄິດຢາກມີຢູ່ບໍ່? ຄິດຢາກມີຢູ່. ແມ່ນ. ມີຢາກໄດ້ເດີເນາະ ແຕ່ຍັງຫາ ຍັງບໍ່ມີຄົນມາຈີບ ປະມານນັ້ນ. ລົມບ່າວເປັນຢູ່ບໍ່? ບໍ່ເປັນ. ບໍ່ເປັນ. ສົມພໍຈັ່ງບໍ່ມີແລ້ວຊະ ເພາະວ່ານ້ອງເພິ່ນລົມບ່າວຍັງບໍ່ທັນເປັນ. ຄືວ່າໝູ່ຄູ່ຜູ້ບ່າວຫຼາຍຄົນຢູ່ເນາະ ມີຄົນທີ່ຖືກຕາຖືກໃຈເນາະ ທີ່ຢູ່ຕະຫຼາດນະ ທີ່ວ່າຫຼາຍໆຄົນມີຄົນຕິດຕາມ ບໍ່ມີຄົນສົນໃຈເລີຍບໍ່? ບໍ່ມີເນາະ. ບໍ່ມີ. ບາງຄຳກໍ ນ້ອງກໍຮູ້ບໍ່ເຂົ້າໃຈແດ່. ບໍ່ເຂົ້າໃຈຄຳເວົ້າ. ແມ່ນ ເພາະວ່າ ແມ່ນບໍ່ນ້ອງຫຼ້າ? ແມ່ນ. ບາງທີກໍຟັງບໍ່ເຂົ້າໃຈເນາະ. ແບບວ່າບໍ່ຄ່ອຍຍິນ ຝົນຕົກເດ້. ຝົນຕົກ. ອໍ ເຮົາຖາມໃຜຝົນຕົກ ລາວບໍ່ຄ່ອຍໄດ້ຍິນ. ສັງກະສີມັນສຽງດັງເນາະ. ເອົາເວົ້າດັງໆເດີ ບ່າວຈ້ອຍ. ວ່າໄປກໍວ່າດັງໆ ດັງໆ. ນ້ອງຫຼ້າອາຍຸຈັກປີແລ້ວ? 15 ປີ. ໂຕຄືຜູ້ໃຫຍ່ແທ້ 15 ປີ ຄືຜູ້ໃຫຍ່ແທ້ເນາະ. ແມ່ນ. ເອີ 15 ປີ ແຕ່ບໍ່ໃຫຍ່. ເຄີຍເຂົ້າໂຮງຮຽນຢູ່ບໍ່ແຕ່ກ່ອນ? ເຄີຍ. ເຄີຍເຂົ້າຢູ່ ເຂົ້າຮອດຫ້ອງໃດ? ຮອດຫ້ອງ ປ.5. ຫ້ອງ ປ.5 ຈຳບໍ່ໄດ້ຜິດບໍ່ອາຍຸນີ້? ບໍ່. ບໍ່ຜິດເນາະ. ເກີດປີເທົ່າໃດຈັກບໍ່? ປີ 2010. ປີ 2010. ປີ 2010 ເດືອນ 9 ວັນທີ 5. ເດືອນ 9 ວັນທີ 5 ປີນີ້ກໍ 2025 ກໍແມ່ນຂອງນ້ອງເພິ່ນຢູ່ໃດ໋ 15 ປີ ແຕ່ໂຕໃຫຍ່ເນາະ. ແມ່ນໆ. ບ່າວຈ້ອຍນີ້ ເບິ່ງແດ່ 30 ປີຍັງໂຕນ້ອຍ. ບໍ່ຄິດຢາກໄປຫາເງິນຢູ່ເມືອງໄທຢູ່ບໍ່? ຢາກໄປ. ຢາກໄປຢູ່. ແຕ່ວ່າບໍ່ມີເງິນ ບໍ່ມີເງິນຈະເຮັດບັດ. ບໍ່ມີເງິນຈະທຳບັດໄປເນາະ. ຢູ່ໃນບ້ານເດ້ຊະ ຢູ່ຄືແຖວເຊໂປນ ເມືອງນອງນີ້ ເຄີຍໄປເຮັດວຽກຢູ່ບໍ່? ບໍ່ເຄີຍໄປ. ເຄີຍເຂົ້າໄປໃນເມືອງຢູ່ບໍ່? ເຄີຍ. ເຊໂປນໄດ້ໄປເຮັດຈັກເທື່ອແລ້ວເນາະ? ສອງສາມເທື່ອ. ເຊໂນເດ້? ໄປເບິດ. ໄປມາແລ້ວ. ເຊໂນນີ້ໄປຈັກເທື່ອ? ກໍສອງສາມເທື່ອ ແບບວ່າຂ້ອຍໄປເຮັດງານຢູ່ແຂວງບໍລິຄຳໄຊ. ແຕ່ກ່ອນນັ້ນ ໄປດົນບໍ່? ໄປເຮັດງານຢູ່ພຸ້ນໄປດົນບໍ່? ປີນີ້ຂ້ອຍກໍໄປ. ເຮັດງານຫຍັງນ້ອງຫຼ້າຢູ່ພຸ້ນ? ງານເຂົາປັ້ນແຮມ. ງານຫຍັງເກາະ? ງານເຂົາປັ້ນແຮມ ແມ່ນ. ປັ້ນແຮ ປັ້ນແຮມ. ປັ້ນແໜມ ປັ້ນແໜມ ປັ້ນຫຍັງຫັ້ນບໍ່? ປັ້ນແຮມນະ ຄົນງານຄົນຈີນນະ. ໂອ້ ແຮນະບໍ່? ແຮນະບໍ່? ແຮ ແຮມ ແຮມ ເປັນຈັ່ງໃດ? ບໍ່ຮູ້ແຫຼະ. ມັນແຮມ ພີ່ນ້ອງເອີຍ. ເຮົາຍັງບໍ່ຮູ້ເດ້ ແຮມ. ແມ່ນໆ. ກິນໄດ້ບໍ່? ກິນໄດ້ ເຂົາເຮັດຢາຫັ້ນເດ້ ຂ້ອຍເອົາເມືອຫັ້ນ. ເຫັນບໍ່? ໂອ້ ແຍງ ບໍ່ແມ່ນແຍງ. ເປັນຢາໃດ໋. ອັນໃດ ຢາອັນໃດ. ກິນໄດ້ເດ້ ແຍງກິນໄດ້ຕິຈ້ະ. ຢານີ້ຄືວ່າເຮົາເຄີຍຊື້ມາກິນ ຢາມັນດີຫຍັງນ້ອງຫຼ້າ ຢານີ້? ບໍ່ຮູ້ເລີຍ ຢາຫຍັງ. ເຈົ້າເຄີຍກິນຢູ່ບໍ່? ເຈົ້າໄປເຮັດຢູ່ຫະ? ເຄີຍ. ມັນດີຫຍັງລະ ສັບພະຄຸນເພິ່ນວ່າຢູ່ບໍ່? ດີເຈັບຫົວເຈັບຂາ. ດີເຈັບຫົວ. ກິນເຂົ້າກໍແຮງໄດ້ກິນເຂົ້າ. ກິນເຂົ້ານະແຊບ. ໂອ້ ໄປເຮັດຢາກິນເຂົ້າແຊບ. ແມ່ນ. ທີ່ວ່າເພິ່ນວ່າໄປເຮັດປັ້ນແຮມນັ້ນນະ ຄວາມໝາຍ ປັ້ນຢາແຜນໂບລານນີ້ແຫຼະ. ເງິນເດືອນແພງຢູ່ບໍ່? ຜູ້ຍິງ 5 ລ້ານ ຜູ້ຊາຍ 5 ລ້ານ 5. ຜູ້ຊາຍ 5 ລ້ານ 5 ຜູ້ຍິງນີ້ 5 ລ້ານ. ໂອ້ ຖືວ່າແພງຢູ່ເນາະ. ໂອ້ ເງິນເດືອນຄືສູງ. ໄປໄດ້ຈັກເດືອນເຈົ້າໄປຢູ່ຫະ? 2 ເດືອນ. 2 ເດືອນ. ເປັນຫຍັງຄືມາ? ເພິ່ນບໍ່ເອົາບໍ່ ຫຼືວ່າເພິ່ນຢາງານເບິດໃຫ້ເຮັດແລ້ວ? ແບບວ່າມີວຽກຢູ່ເຮືອນນະ ຂ້ອຍກໍເລີຍເມືອ. ມາດົນແລ້ວແມ່ນບໍ່ມານີ້? ຍັງມີວຽກ. ແລ້ວບໍ່ຄິດຈະກັບໄປເຮັດອີກບໍ່? ຢາກໄປຢູ່. ບ່ອນເກົ່າຫັ້ນໃດ? ຢາກໄປຢູ່ເນາະ. ຄັນໄປນີ້ກໍເພິ່ນກໍຊິເອົາອີກຢູ່ບໍ່? ເອົາ. ເອົາຢູ່ເນາະ. ຫຼາຍຄົນບໍ່ ຄົນງານຢູ່ຫັ້ນ? ຫຼາຍ. ຢູ່ບ້ານຂ້ອຍນະ ຜູ້ຍິງຜູ້ຊາຍເຂົາໄປເບິດເລີຍ. ອໍ ມີຄົນຢູ່ໃນບ້ານນະ ຢູ່ພຸ້ນກໍມີ. ພໍນ້ອງເພິ່ນຍັງໄດ້ໄປ ຢູ່ແຂວງບໍລິຄຳໄຊ. ແມ່ນ. ບ່ອນຂ້ອຍໄປເຮັດວຽກ ບ້ານໂພນງາມ ເມືອງໄຊຈຳພອນ. ບ້ານໂພນງາມ ບ້ານຄົນງາມ ເມືອງໄຊຈຳ ບ້ານໂພນງາມ ເມືອງໄຊຈຳພອນ. ເມືອງໄຊຈຳພອນ ບໍ່ແມ່ນເມືອງຈຳພອນ. ແມ່ນ. ອໍ ບ້ານໂພນງາມ ເມືອງອາດສະພອນນີ້ບໍ່? ອາດສະພອນໄດ໋ ໂພນງາມ. ໂອ້ຍ ບໍ່ແມ່ນ ຢູ່ແຂວງໄຊຍະບູລີພຸ້ນ. ຢູ່ຄົນລະແຂວງ. ແຂວງບໍລິຄຳໄຊອີກ. ໂອ້ຍ ຄົນລະແຂວງ ແຕ່ວ່າມັນອາດຈະມີເມືອງ. ມັນອາດຈະມີເມືອງ ຊື່ຄ້າຍໆກັນນະ. ເຮົາອາດຊິບໍ່ຈັກ. ມີຢູ່ບໍ່ຄົນໃນບ້ານເຈົ້າຜູ້ໄປເຮັດງານ ເພິ່ນຍັງຢູ່ດຽວນີ້ຕອນນະ? ມີ. ຕອນນີ້ນະ ຍັງມີຢູ່ເນາະ. ເງິນເດືອນກໍຖືວ່າແພງແນ່ເນາະ. ແມ່ນ. 5 ລ້ານ 5 ລ້ານ 5 ຕໍ່ເດືອນ. ກິນເຂົ້າກິນນ້ຳຢູ່ນຳເພິ່ນບໍ່? ບໍ່. ນຳເຮົາ. ເປັນມາຫຼາຍແລ້ວ. ຮະ? ຊື້ກິນຢູ່. ແມ່ນ. ກິນຢູ່ເຈົ້າຂອງເອງ. ກິນຢູ່ເຈົ້າຂອງອີກ ເງິນ 5 ລ້ານນະຕໍ່ເດືອນ. ແລ້ວບັດນີ້ເດືອນໜຶ່ງຍັງເຫຼືອຢູ່ບໍ່ບັດນີ້? ຍັງເຫຼືອ 4 ລ້ານ ປະມານ 4 ລ້ານ. ກິນລ້ານໜຶ່ງເດືອນໜຶ່ງນະ. ບ່າວຈ້ອຍມາມື້ດຽວເບິດເປັນລ້ານແນ່. ປະຢັດອີ່ຫຼີເນາະ ຫຼືວ່າເອົາເຂົ້າໄປແຕ່ບ້ານພຸ້ນບໍ່ໄປກິນ? ບໍ່ ຊື້ເອງ ແລ້ວກໍພັກວຽກ ແລ້ວກໍໄປຫາກິນ ໄປຫາຜັກແຖວປ່າຫັ້ນ. ຫາຜັກ ຫາຜັກນະມາກິນກັບເຂົ້ານະ. ແບບກິນທຳມະຊາດ ແບບບໍ່ຄ່ອຍໄດ້ຊື້ນະ ຊື້ແຕ່ເຂົ້າກັບພວກພິກເກືອແປ້ງນົວເທົ່ານັ້ນ. ຊື້ເປັນກະສອບໄປບໍ່ ເຂົ້າໄປໜຶ້ງກິນຢູ່ພຸ້ນ? ແມ່ນ. ຊື້ແບບວ່າລວມກັນບໍ່ ຫຼືວ່າຊື້ຄົນດຽວ? ຊື້ລວມກັນ. ຊື້ລວມກັນກັບໝູ່ ກໍຈັ່ງບໍ່ເປືອງປານໃດເນາະ. ຫາກຖືວ່າປະຢັດຢູ່ໃດ ເດືອນໜຶ່ງຈ່າຍມີພຽງແຕ່ລ້ານດຽວ. ບັດເປັນພວກສະບົກສະບູເດ້ ຊື້ຢູ່ບໍ່? ຊື້ເອງ. ຫຼືເອົາໄປແຕ່ເຮືອນ? ຊື້ເອງ. ໄປຊື້ຢູ່ພຸ້ນເນາະ. ຄືວ່າໃນປັດຈຸບັນນີ້ນີ້ຍັງໂສດແທ້ເນາະຕອນນີ້? ຊິເອົາຢູ່ບໍ່ຜູ້ບ່າວ ຊິຫາມາໃຫ້? ຊິເອົາ. ເອົາບໍ່ ຄັນວ່າມີ ຄັນວ່າອາຍຸຊ່ຳນີ້ ຫຼືວ່າຊ່ຳນີ້? ບໍ່ເອົາຊ່ຳນີ້. ບໍ່ເອົາຊ່ຳນີ້ເນາະ. ເອົາຊ່ຳນີ້ບໍ່? ເອົາຊ່ຳໃດຊ່ຳບັດນີ້? ເອົາຊ່ຳໃດໄດ້? ຫຼືຊ່ຳນີ້? ເອົາ. ຊ່ຳນີ້ເອົາບໍ່? ຊ່ຳນີ້ລະເອົາ ຊ່ຳນີ້ແຫຼະບໍ່ເອົາ. ຊ່ຳນີ້ກໍບໍ່ເອົາຕິ? ບໍ່. ໂອ້ ພີ່ນ້ອງເອີຍ ວ່າພັນນົມກໍໝູ່ ສາມໜຸ່ມນີ້ເພິ່ນບໍ່ເອົາແລ້ວ. ໄປ ບໍ່ເອົາ. ຊ່ຳນີ້ ຊ່ຳນີ້ ຊ່ຳນີ້ເດ້ ຊ່ຳນີ້ບໍ່ເອົາເພິ່ນວ່າ ຄັນຊ່ຳນີ້ແຫຼະເອົາເນາະ. ແມ່ນບໍ່? ເອົາບາດນີ້ ເອົາເບິດ. ແມ່ນ ບາງທີນ້ອງກໍຍັງເວົ້າບໍ່ເປັນເນາະ. ແມ່ນ ເວົ້າບໍ່ເປັນ ເອົາເບິດ. ອັນໃດຊັ້ນແຫຼະ ເຂົ້າໃຈ. ຜູ້ບ່າວໄທນີ້ມັກຢູ່ບໍ່? ຊິຫາໃຫ້. ມັກເບິດ. ມັກເບິດເນາະ. ບໍ່ໄດ້ຕິ. ມັກຄົນບ່າວຈີນ ເຄີຍໄປເຮັດງານນຳເຖົ້າແກ່ຈີນເດ້ເມື່ອກ່ອນແມ່ນບໍ່? ເວົ້າເປັນຢູ່ບໍ່ພາສາຈີນນະ? ບໍ່ເປັນ. ບໍ່ເປັນ. ຢ້ານວ່າໄປເຮັດງານນຳເພິ່ນແລ້ວເພິ່ນບອກ ເພິ່ນເວົ້າໃຫ້ຟັງແລ້ວ ຢ້ານວ່າຈຳໄດ້ຈັ່ງຊີ້. ບໍ່ໄດ້ຈັກ ຄຳ ຈຳບໍ່ໄດ້. ບໍ່ໄດ້ຈັກຄຳເລີຍບໍ່? ລືມແຫຼະເນາະ ລືມແຫຼະ. ມີຫຍັງຊິຖາມນ້ອງເພິ່ນບໍ່ ຈ້ອຍ? ນ້ອງເພິ່ນຢາກໄດ້ຜູ້ບ່າວຢູ່ ດຽວນີ້ຫາໃຫ້ເພິ່ນແດ່. ໃຜມີ FC ເປັນໜຸ່ມຫຼາຍໆນະ ທັງລາວທັງໄທ ຢູ່ໃສກໍເອົາໄດ້ເບິດ. ນີ້ເຮືອນມີແຕ່ທາງຢູ່ຕົງວຽງນະ. ເຮົາຕ້ອງຖາມນ້ອງເພິ່ນຫັ້ນແຫຼະ ຄືຢາກລົມຜູ້ບ່າວອາຍຸຈັກປີ ທີ່ຄຸຍໄດ້ຈັກປີເນາະ? ປະມານ 20 ປີ. 20 ປີ. 30 ປີກໍລົມໄດ້ບໍ່? ບໍ່ຮູ້ເລີຍ. ບໍ່ຮູ້. ຕ້ອງເບິ່ງໜ້າກ່ອນເນາະ ເບິ່ງໜ້າຕາກ່ອນ. ຊ່ຳນີ້ເດ້ ນີ້ ຊ່ຳນີ້ ໜ້າຕາຍັງໜຸ່ມຊ່ຳນີ້ ໄດ້ບໍ່ຊ່ຳນີ້? ຫຼືວ່າເອົາໜຸ່ມລຸ້ນນີ້ອີກ? ແຕ່ວ່າ ເອົາຖອດໝວກດູຫາ ຢ້ານນ້ອງຍັງ ແມ່ນ ຖອດແລ້ວກໍໃສ່ເຂົ້າໄປດິ ເນາະ. ເພາະນັ້ນກໍຢ່າເລັງມາໃສ່ແຕ່ບ່າວລາວເລີຍເດ້ ເນາະ. ຢູ່ເລີຍນີ້. ເອົາ ໂອ້ ຈັກໜ້ອຍບັດ ຜູ້ບ່າວໃຫຍ່ ນີ້ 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 ລຸ້ນນັ້ນນະ ຈີບຄຸຍໄດ້ຢູ່ວ່າຊັ້ນນະ. ເບິ່ງໄວ້ຈະເບິ່ງ ບໍ່ຮູ້. ຄຸຍເບິ່ງກ່ອນເນາະ ຄຸຍເບິ່ງກ່ອນ ຍັງບໍ່ທັນໄດ້ຮຽນຊິບັດ. ມີໂທລະສັບຢູ່ບໍ່? ມີຢູ່ບໍ່? ມີ. ອໍ ຫຼິ້ນເຟສຢູ່. ຊື່ເຟສແນວໃດນ້ອງນ້ອຍ? ອີນ້ອຍເອົາແຕ່ໃຈ. ໂອ້ໂ ໂຫ ໂອ້ ຟັງຊື່ນີ້ກໍພໍແຮງແຫຼະ ຜູ້ໃດ ຜູ້ບ່າວນີ້ ແນວໃດອາຈານ? ບໍ່ຈັກນຳແລ້ວ. ເບີແອັບຂ້ອຍກໍຫຼິ້ນເບິດ. ເປັນຈັ່ງໃດຄືວ່າໃສ່ສາຍາແນວນັ້ນ? ຢາກໃຫ້ຄົນເອົາໃຈບໍ່? ແບບວ່າພໍ່ແມ່ເວົ້ານີ້ແບບດື້ໄປຢ່າງດຽວບໍ່ ເອົາແຕ່ໃຈຕົວເອງບໍ່ ຄືວ່າໃສ່ສາຍາເອົາແຕ່ໃຈແທ້? ບໍ່ ຕັ້ງຫຼິ້ນຊື່ໆ. ໂອ້ ຕັ້ງຫຼິ້ນຊື່ໆ. ແມ່ນ. ແຕ່ວ່າເປັນຄົນນີ້ຮຽບຮ້ອຍເນາະ ເປັນຄົນມີມາລະຍາດຮຽບຮ້ອຍດີພີ່ນ້ອງເອີຍ. ພາສາຫຍັງ? ພາສາໄທຫຼືພາສາລາວ? ຊື່ເຟສນະ. ພາສາລາວ. ໂອ້ ນ້ອຍເອົາແຕ່ໃຈ. ພາສາລາວເນາະ. ແມ່ນ. ນ້ອງມັກຄົນຫຼໍ່ຢູ່ບໍ່? ນ້ອງນ້ອຍມັກຄົນຫຼໍ່ຢູ່ບໍ່? ບໍ່. ມັກຄົນຫຼໍ່ ມັກຄົນງາມຢູ່ບໍ່? ມັກຄົນທຳມະດານະ. ຄົນຫຼໍ່ນີ້ບໍ່ມັກ? ກໍທຳມະດາ ເຫັນຖືກໃຈກໍມັກ ຖ້າບໍ່ຖືກໃຈບໍ່ມັກ. ໂອ້ ຖືກໃຈກໍມັກເນາະ. ມັກຄົນຖືກໃຈ. ທຳມະດາ ທຳມະດາ. ທຳມະດາ. ຫຼໍ່ຄືພະເອກໜັງຈີນນີ້ ມັກຢູ່ບໍ່? ມັກ. ເຈົ້າກໍຖາມໄປ. ກິນເຂົ້າກັບຫຍັງມື້ນີ້ນ້ອງນ້ອຍ? ກິນເຂົ້າກັບ ກິນເຂົ້າກັບປາ. ປາ ປາ. ໄປຫານ້ອງ ໄປຫານ້ອງ. ບໍ່ ກິນຢູ່ເຂົາເຮັດດອງຫັ້ນແມ່ນ. ໂອ້ ນີ້ນະຄືເຂົາເຈົ້າຊິກິນດອງບໍ່? ແມ່ນ. ໂອ້ ເຮົານຶກວ່າເປັນງານແບບປະເພນີແນວນີ້ ບໍ່ແມ່ນ ຄືຊິມີງານດອງເນາະ ໃນເຮືອນຫຼັງນັ້ນເນາະ. ໂອ້ ມີງານດອງ ໄດ້ເຫັນຫຼືບໍ່ ປະເພນີຂອງເພິ່ນ? ກິນເຫຼົ້າກິນເບຍບໍ່? ບໍ່ໄດ້ກິນ. ຢູ່ນີ້ນະ ບໍ່ກິນ. ກິນ ກິນເຫຼົ້າ. ເບຍກໍກິນບໍ່? ເບຍກໍກິນ ເຫຼົ້າກໍກິນ. ເກັ່ງເດ້ ເຫຼົ້າກໍເຫຼົ້າແຊບເດ້ນ້ອງ. ເຫຼົ້າຕົ້ມແມ່ນບໍ່? ແມ່ນ ຕົ້ມເອງ. ບ່າວລາວກິນຢູ່ບໍ່? ຍອມແຫຼະ. ຄັນກິນແຫຼະ ເມືອເອົາຢູ່ນຳພີ່ນ້ອງເມືອງນອງຫະ. ບໍ່ ຢູ່ນີ້ກໍມີຄືກັນ. ຈະບຸກ ຈະກັບ ຊື້ ພໍໄດ້ປາຍປີ ນ້ອງກໍປາຍວ່າລະ. ນ້ອງນ້ອຍກໍ ມີຢູ່ເນາະ ຢູ່ນີ້ກໍ ມີ. ນ້ອງນ້ອຍ ເພິ່ນຕົ້ມຂາຍປະຈຳໝູ່ບ້ານບໍ່? ແມ່ນ ບໍ່ ສິບປາຍປີ ຂ້ອຍບໍ່ມີເງິນ. ເວລາເພິ່ນເຮັດແບບໃດນະ? ເພິ່ນພາຍ ພາຍຢູ່ນີ້ແຫຼະ. ພາຍເວລາເພິ່ນມານະບໍ່? ເຈົ້າມາ. ໂອ້ ລະແບບລະຊິຄອບນະ. ຊິຄອບ ຊິຄອບ ລະຊິ ຄອບພາຍຜີ. ໂອ້ ເດ້ ເອົາໄປ ເຮົາຊິໄປຊື້ເຫຼົ້າມາຄອບ ຄືຄອບຂອງຮັກສານັ້ນແຫຼະ ຂອງຮັກສາໃນບ້ານໃນເຮືອນ ເວລາມີແຂກຄົນມາເລີຍນະ ບໍ່ຕ່າງກັບ ບໍ່ຕ່າງກັບປະເພນີບ້ານເຮົາປານໃດເນາະ. ເຈັດອາຍາມັນປະເທດລະຕຶງ. ແມ່ນໆ ບາງບ່ອນນີ້ມີພາເຂົ້າພານ້ຳມາຕ້ອນຮັບ. ໂອເຄ ພີ່ນ້ອງເອີຍເນາະ ຕິດຕາມໄປເບິ່ງທາງຫຼັງກໍຊິອົດໃຫຍ່ມາ ແຕ່ວ່າທາງນ້ອງເພິ່ນກໍມີລູກນ້ອຍ ເອົາລະພາບມັນເກີດ ນ້ອງນ້ອຍ ເອີ ວ່າຄື ບໍ່ໄດ້ ຊິໄປເລືອກເສື້ອຜ້າບໍ່? ບໍ່. ມີແລ້ວບໍ່ເສື້ອຜ້າ? ຢາກໄດ້ຢູ່ບໍ່? ຢາກໄດ້ຄືກັນເນາະ. ແມ່ນ. ເອີ ໄປເລືອກໄດ້ບໍ່? ໂອເຄເດີ ເຮົາກໍຊິໄດ້ຈົບຄລິບແລ້ວ ພີ່ນ້ອງເອີຍ ກໍຊິໄດ້ຂໍເຟສນ້ອງເພິ່ນເນາະ ພີ່ນ້ອງເຮົາໃກ້ໆ ວ່າຊັ້ນ ລາວເນາະ ເປັນຊື່ເຂົາຕັ້ງກັນ ຊື່ບໍ່ມີຕັ້ງເນາະ. ຈິງທາງນ້ອງເພິ່ນກໍແລ້ວແຕ່ໃຈເນາະ ພີ່ນ້ອງເອີຍເນາະ ຂໍພຽງແຕ່ວ່າຖືກໃຈນ້ອງກໍໄປນຳເພິ່ນແຫຼະ. ບໍ່ໄດ້ວ່າຫຼາຍຄວາມເນາະ ຖືກໃຈໄປນຳບັດຫຼ້າໂລດ. ສາທຸ ພີ່ນ້ອງເອີຍ ເນາະ. ເອົາ ສະບາຍດີນ້ອງ ສະບາຍດີເດີ. ໂດຍ ສະບາຍດີ.